ສິກຂາປະດັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະດັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະດັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະດັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະດັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະດັງ ສະມາທິຍາມິ. ສຸຣາເມລະຍະມັດຊະປະມາທະຖານາ ເວລະມະນີ ສິກຂາປະດັງ ສະມາທິຍາມິ. ພັດຕານິ ພິກຂະໂວທະນານິ ສະປະລິວາຣານິ ປະຕິຄັນຫາຕຸ ອັມຫາກັງ ເອວະ ມາຕາປິຕຸ ອະທິຄັນຍາ. ນີ້ສະຖານແມ່ນບໍ່? ແມ່ນ. ໜຶ່ງ ສອງ ສາມ. ທັງຫຼາຍເຫຼົ່ານີ້ ຂໍພະສົງຈົ່ງຮັບເມື່ອຮັບແລ້ວ. ເມື່ອຄືນນີ້ເຂົາມານີ້ ມາເຫົ່າແທ້ເຮົາວ່າ ໄວລຸ້ນໄປໃສມາຈັກ ຜູ້ນ້ອຍໆ ຫວາ ໃຫຍ່ໆ ສາມສີ່ຄົນນະ ໄປໃສ. ຂ້ອຍໄປລົມກັບຕຳຫຼວດນະ ໄປລົງເລີຍຂ້ອຍ. ມັນວ່າຫຍັງ? ຂ້ອຍເລົ່າເລື່ອງໂຈນໃຫ້ຂ້ອຍ. ເອົາໃສ່ບໍ່ເຕັມ. ແມ່ນ. ເອົາຈັກບາດດູ ເອົາຈັກບາດດູ. ຫາກໍເຫັນໜ້າວະ. ຕໍ່ໄປຈະໄດ້ໃຫ້ທາງໂຄສົກປະກາດ ຍາດໂຍມເຮົາໄດ້ເຂົ້າຮ່ວມໂມທະນາຕໍ່ຍອດກະຖິນສາມັກຄີ. ກໍໄດ້ອ່ານໄປ. ອັນນີ້ກໍມີຄອບຄົວແມ່ອອກ ແສງມະນີ ມຸນີວົງ ບ້ານວັດສົມ ໂມທະນາອີກ 100,000 ກີບ. ຄອບຄົວແມ່ອອກ ແມ່ຕາ ພັນສະນາ ບ້ານວັດສົມ ອີກໂມທະນາອີກ 100,000 ກີບ. ຄອບຄົວແມ່ອອກ ສົມໝາຍ ໄຂຄັນ ບ້ານວັດສົມ ໂມທະນາອີກ 100,000 ກີບ. ຄອບຄົວແມ່ພົນແສງ ບ້ານທົ່ງພັນທອງ ໂມທະນາອີກ 100,000 ກີບເນາະ. ແລ້ວກໍຄອບຄົວແມ່ປາໂຍນ ບ້ານໂພໄຊ ໂມທະນາອີກ 100,000 ກີບ. ຄອບຄົວແມ່ອອກ ພິດສະໝອນ ເທບມະນີວົງ ບ້ານຈົມເພັດໃຕ້ ໂມທະນາອີກ 100,000 ກີບ. ຄອບຄົວແມ່ອອກ ວິໄລພອນ ຈັນທະແສງ ໄດ້ໂມທະນາອີກ 100,000 ກີບ. ຄອບຄົວແມ່ຄຳໄຫວ ໂມທະນາອີກ 100,000 ກີບ. ຄອບຄົວແມ່ຄຳໄຫວ ໂມທະນາ 200,000 ກີບເນາະ. ຄອບຄົວແມ່ຕູ້ແຕັບ ບ້ານໄຮໂສກ ໂມທະນາອີກ 100,000 ກີບ. ຄອບຄົວແມ່ອອກ ເພັດສົມພອນ ອຸດົມປະເສີດ ໂມທະນາອີກ 100,000 ກີບ. ຄອບຄົວແມ່ອອກ ພໍ່ອອກ ບຸນເຟື່ອງ ບ້ານຈົມເພັດໃຕ້ ໂມທະນາອີກ 100,000 ກີບ. ຄອບຄົວແມ່ຕູ້ສົມຄິດ ໂມທະນາອີກ 50,000 ກີບ. ຄອບຄົວແມ່ຕູ້ໃສບົວ ເພິ່ນກໍໄດ້ມາຮ່ວມໂມທະນາອີກ 100,000 ກີບ. ຄອບຄົວແມ່ອອກ ຄຽດ ບ້ານຈົມເພັດໃຕ້ ໂມທະນາອີກ 100,000 ກີບ. ເອົາ ຂໍປະສານຫາພໍ່ອອກ ສອນແກ້ວ ເອົາເຂົ້າບູຊາໃຫ້ແດ່ ເພິ່ນວ່າແມ່ຫຼ້າເພິ່ນບອກເດີ. ເອົາ ພໍ່ອອກ ສອນແກ້ວ ມາເອົາພະເຂົ້າບູຊາແດ່. ເອົາ ສຳລັບຕໍ່ໄປ ຂໍກາບອາລາທະນານິມົນທ່ານຄະນະສົງ ໂອ້ຍ ຖ່າຍຮູບໄວ້ເນາະ ເຂົ້າ ຂໍກາບອາລາທະນານິມົນທ່ານ. ຂໍຍາດໂຍມຂອງພວກເຮົາໄດ້ຮັບປະທານອາຫານເປັນລຳດັບຕໍ່ໄປ ຫຼັງຈາກນັ້ນມາ ຂໍຈະເລີນພອນມາອີກແລ້ວ ແກ້ວແກ່ນສະຖານີເກມ ແລະ ຄອບຄົວແມ່ອຸດົມພອນ ແກ້ວບຸນຄູນ ພ້ອມດ້ວຍຄອບຄົວບ້ານດອນຄຳ ສາມເມືອງສີສັດຕະນາກ ເມືອງນັ້ນ ໄຊທອງ ຂອງໄຟ ມາໃສ່ 50,000 ກີບ ຈະຕະໂລທຳມາວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ແລະ ຕິດຕາມມາໂດຍຄອບຄົວພໍ່ອອກສຸນທອນ ແມ່ອອກສົມພອນ ທີລະວັນ ບ້ານໂພນແຄງ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເພິ່ນກໍໄດ້ຮ່ວມອະນຸໂມທະນາເປັນປັດໄຈຢູ່ 200,000 ກີບ ອາ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ແລະ ຕິດຕາມມາໂດຍຄອບຄົວແມ່ອອກຄຳຫຼ້າ ພົມມາລີ ບ້ານດົງຄຳກາງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໂມທະນາອີກ 100,000 ກີບ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ແລະ ຕິດຕາມມາໂດຍຄອບຄົວພໍ່ອອກເສີມສັກ ສີສະຫວັດ ພ້ອມດ້ວຍຄອບຄົວບ້ານໂພນມະນາວ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເພິ່ນໄດ້ມາຮ່ວມອະນຸໂມທະນາບຸນກະຖິນເປັນປັດໄຈຢູ່ 200,000 ກີບ. ໄດ້ເອົານີ້ຄືເປັນເລີຍເດີ. ອັນໃດ? ກໍເລີ່ມນະ ເປັນໜຶ່ງ ບອກເຂົາເຈົ້າລົງມາເລີຍ. ເອົາ ຂໍອະນຸໂມທະນາບຸນນຳເດີແມ່ເດີ ຂໍໃຫ້ຢູ່ດີມີແຮງ ບຸນຄ້ຳນຳໂຊກ ແລະ ຕິດຕາມມາດ້ວຍຄອບຄົວແມ່ອະໂມລາ ນາງທຳວົງ ເຂົ້າກ້ອງບໍ່? ເພິ່ນກໍໄດ້ມາຮ່ວມອະນຸໂມທະນາເປັນປັດໄຈ 100,000 ກີບ. ລົບ AI ເອົາ AI ລົບອອກມາໄດ້ ໃສ່ບັດເອົາກ່ອນເນາະ ໃຫ້ຕຳຫຼວດ. ເອົາ ຂໍອະນຸໂມທະນາບຸນນຳເດີ ແລະ ຕິດຕາມມາດ້ວຍຄອບຄົວແມ່ອອກ ເວີນຄຳ ສຸລິນຄຳ ສຸລິນນະຄອນເນາະ ແລ້ວກໍແມ່ອອກ ຈັນທາວີວອນ ສວນຈະເລີນ. ບໍ່ ເລື່ອງເຂົາ ເພິ່ນກໍໄດ້ມາຖວາຍເລື່ອງໂຮງທານນ້ຳປານະ ຄືນ້ຳກາເຟ 68 ຖົງ ເພິ່ນວ່າ ໃນການທຳບຸນນີ້ເນາະ ເພິ່ນວ່າ 150 ອັນ ສາທຸ ແລະ ຄອບຄົວແມ່ອອກ ຄອບຄົວແມ່ອອກສັດທາ ກຸ່ມສະມາຊິກວຽງແກ້ວ ເພິ່ນວ່າໄດ້ເນາະ ສັດທາໂຮງທານເຂົ້າປຽກເສັ້ນໃຫຍ່ ຄັກເນາະ ແລ້ວກໍຂອງສັດທາ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເພິ່ນໄດ້ມາຮ່ວມອະນຸໂມທະນາເປັນປັດໄຈ 200,000 ກີບ ສາທຸ ພະນາງ ແລະ ຕິດຕາມມາດ້ວຍຄອບຄົວພໍ່ອອກບັດ ສີວິທິໄຊ ພ້ອມດ້ວຍຄອບຄົວບ້ານຈອມແພນ ໂມທະນາ 20,000 ກີບ ແລະ ຕິດຕາມມາດ້ວຍຄອບຄົວພໍ່ອອກວັນ ບ້ານຈອມແພນ ໂມທະນາ 10,000 ກີບ ຄອບຄົວແມ່ ອາຍຸ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ສາທຸ. ເອົາ ຕໍ່ໄປຂ້ານ້ອຍຊິໄດ້ມອບໃຫ້ທາງພະອາຈານໃຫຍ່ເພິ່ນໄດ້ດຳເນີນການຕົ້ນ ຂໍອາລາທະນານິມົນຂ້ານ້ອຍ.